ຍັງຈັກມື້ ຊິຕັ້ງໄງ? ເຣຍ ປະເນີແມ່ນ ປະເນີເຄີຍດຶງດອກລີດວຍ. ມື້ອື່ນແມ່ນເຄີຍມາສົ່ງໄກ່ເນາະ ສົ່ງໄກ່ສົ່ງໝູແຫຼະ. ຕອນນີ້ກໍຄືເຮົາເຮັດລຽບຮ້ອຍແລ້ວພີ່ນ້ອງ ເຮົາກໍເຮັດແບບຟາມ ຟາມທີ່ບ່ອນເຮົາຈະຕ້ອນຮັບເຂີຍມື້ອື່ນພີ່ນ້ອງ ເພາະວ່າມື້ອື່ນແມ່ນເຂີຍມາເນາະ ເຂີຍມາແລ້ວເຮົາກໍເຊີນເຂີຍມາຢູ່ໃນຟາມນີ້ພີ່ນ້ອງເອີຍ. ກະປະມານນີ້ແຫຼະ ແບບຮີດຕາມຮີດເຮົານະ ຖ້າວ່າເຮັດຟາມແລ້ວຕ້ອງເຊີນເຂີຍ ຖ້າວ່າຫຼາຍໆຄົນກະແລ້ວແຕ່ພີ່ນ້ອງ ເຮົາກະເຊີນມາຢູ່ບົນຟາມນັ້ນແຫຼະ ນອນຢູ່ນີ້ໝົດຄືນ ແລະຕອນເຊົ້າເຂົາເຈົ້າກະຊິໄດ້ເມືອພີ່ນ້ອງເອີຍ. ນີ້ ອັນນີ້ກະຄືແບບເຮົາກະກຽມໄວ້ໃຫ້ເຂີຍເຮັດຊານນີ້ພີ່ນ້ອງ ເຮັດຊານໄວ້ນີ້ໃຫ້ເຂີຍ ແລ້ວກະເວລາເຂີຍມາກະຊິໄດ້ເຮັດກິນຢູ່ບ່ອນນີ້ເລີຍແຫຼະພີ່ນ້ອງ ເພາະວ່າຊິເອົາຂຶ້ນເຮືອນບໍ່ໄດ້. ເຮົາຕ້ອງໃຫ້ເຂົາເຈົ້າເຮັດກິນຢູ່ບ່ອນຊານນີ້ແຫຼະພີ່ນ້ອງ. ອັນນີ້ຄືທາງພີ່ນ້ອງເຮົາກໍໄປເອົາງົວພີ່ນ້ອງ ໄປເອົາງົວຊິເຮັດງານດອງສາວຫັນພີ່ນ້ອງເອີຍ. ເຮົາກໍຕ້ອງມີການກະກຽມພີ່ນ້ອງເອີຍ ເອົາງົວເຖິກໂຕໜຶ່ງນີ້ແຫຼະພີ່ນ້ອງເອີຍ. ໄປເອົາຢູ່ນາພຸ້ນແຫຼະ ເພາະວ່າຫຼາຍໆຄົນໄປເອົາ ຄົນໜຶ່ງສອງຄົນກໍໄປເອົາບໍ່ໄດ້ ມີແຕ່ວ່າຫຼາຍໆຄົນພີ່ນ້ອງເອີຍ ເອົາໃສ່ລົດໄຖ. ກຳລັງຊິເອົາງົວລົງພີ່ນ້ອງເອີຍ ງົວບັກໃຫຍ່ ລາຄາກໍປະມານຢູ່ 5-6 ລ້ານນີ້ແຫຼະລາຄາ. ຈະໄດ້ມັດຢູ່ກົກໝາກມ່ວງນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາກໍລໍຖ້າເຂີຍມາມື້ອື່ນມື້ຮືພຸ້ນແຫຼະ ຕ້ອງໄດ້ກະກຽມໄວ້ຕາມປະເພນີບ້ານເຮົານີ້ແຫຼະ. ສິ່ງທີ່ຂາດບໍ່ໄດ້ກໍຄືເຂົ້າຕົ້ມນີ້ພີ່ນ້ອງ ເຂົ້າຕົ້ມນີ້ແຫຼະ ເພາະວ່າຖ້າວ່າຮີດບ້ານເຮົາກໍຄືໄດ້ເຮັດເຂົ້າຕົ້ມນີ້ແຫຼະ ທຸກຫຼັງຄາເຮືອນເລີຍ ຫຼັງຄາໃຜກໍຕ້ອງມີແຫຼະພີ່ນ້ອງ ຖ້າວ່າຂາດນີ້ກໍຄືຮີດເຮົາຈະບໍ່ແລ້ວພີ່ນ້ອງເອີຍ. ມື້ນີ້ກໍຄືເປັນມື້ທີ່ວ່າກຽມ ມື້ກຽມງານດອງພີ່ນ້ອງ ຫຼາຍໆຢ່າງ. ໂອ້ ຊົນເຜົ່າເຮົານີ້ກໍແປກອີ່ຫຼີພີ່ນ້ອງ. ມີຫຍັງອັນນີ້ສາວນ້ອຍ? ຮະ ເນື້ອປາໃຫ້ດອກນະ ບໍ່ ເນື້ອປາໃຫ້ດອກ ເນື້ອປາໃຫ້ດອກນະ ເລື່ອງບໍ່? ອັນນີ້ຄືຫົວຂ່າພີ່ນ້ອງ ຫົວຂ່າແມ່ນເຮົາຕຳ ຕຳທີ່ວ່າເຮົາບໍ່ຢາກອັນນັ້ນຜັກພີ່ນ້ອງເອີຍ. ຖ້າວ່າເຮັດລາບກະຕຳແລ້ວ ຫຼັງຈາກຕຳແລ້ວກະຊຸບໃສ່ເລີຍ. ຖ້າເຂີຍມາມື້ອື່ນມື້ຮືນີ້ແຫຼະພີ່ນ້ອງເອີຍ ຕ້ອງໄດ້ກະກຽມຫຼາຍຢ່າງໃຫ້ດີ. ກຳລັງຊິເຮັດກິນປາ ເຮັດກິນປານິນນີ້ນະ ຊື້ມາແຕ່ເມືອງນີ້ເນາະ ອັນນີ້ນະ ແມ່ນບໍ່? ບໍ່ ເຈີແຕ່ເມືອງບໍ່ອັນນີ້? ໂລເທົ່າໃດກໍຊື້ອັນນີ້ນະ? 60 ຕໍ່ບໍ່ໄດ້ເນາະ ຈ່າຍສົດໂລດແລ້ວນີ້ ເພາະວ່າປາກະຫາຍາກພີ່ນ້ອງເອີຍ ບໍ່ໄດ້ແມ່ນວ່າເຮົາແບບໄປຫາກິນ ມີໜອງກໍໄຄແນ່ ແຕ່ວ່າບໍ່ໄດ້ມີໜອງ ເຮົາກໍໄປຊື້ເອົາແຫຼະ. ງານດອງສາວຫັນພີ່ນ້ອງ ກະກຽມງານດອງສາວຫັນ. ເຈົ້າຊິເຮັດກິນຈັ່ງໃດນີ້ ແກງບໍ່ ຫຼືວ່າເຮັດລາບ? ບໍ່ ລາບບໍ່? ເຮັດແກງເອົາພີ່ນ້ອງເອີຍ. ເຮັດຫຍັງນີ້ປ້າ? ຕາຈາກະດຶກ ຈາກະດຶກ ເອີຍ ຕາຈາກະດຶກ ພາສາລາວກໍຄືເຮັດກິນໝາກ ຈັກໝາກອຶອີ່ຫຍັງເນາະ ກະເດີນັ້ນ ກະເດີຣິ ພາສາ ພາສາລາວຈັກຊິວ່ານຳໝາກອຶອີ່ຫຍັງບໍ່ຮູ້ພີ່ນ້ອງເອີຍ. ກິນສົ້ມກິນໝ່ຽງກໍໄດ້ເນາະ ໄດ້ກິນໝ່ຽງນີ້ເນາະ ຕຳແຈ່ວຂີງພີ່ນ້ອງເອີຍ. ບໍ່ປາ ຖາມແດ່ວ່າມື້ໃດດອງສາວຫັນນີ້ນະ? ຍັງຈັກມື້ ຊິຕັ້ງໄງ? ເຣຍ ເຣຍ ປະເນີແມ່ນ ປະເນີເຄີຍດຶງດອກລີດ້ວຍ. ມື້ອື່ນແມ່ນເຄີຍມາສົ່ງໄກ່ເນາະ ສົ່ງໄກ່ສົ່ງໝູແຫຼະ. ໂອ້ ພີ່ນ້ອງເອີຍ ກະກຽມຈັກ 3-4 ມື້ພຸ້ນເນາະ ຈຶ່ງແລ້ວເນາະ. ອໍ ເຄີຍຊິມາຫຼາຍຢູ່ບໍ່? ເອົາລົດ ລະຍະເນາະ ຍ່າງໄປແລ້ວ ພີ່ນ້ອງ ຄືບໍ່ວົງໄປຕອນນັ້ນ. ໂອ້ຍ ເສັ້ນທາງພີ່ນ້ອງບໍ່ທຳມະດາ ຍັງອີກ 3-4 ມື້ເນາະ. ອໍ ຈັ່ງໃດກໍມາເບິ່ງນຳກັນວ່າເຄີຍມາຫຼາຍຫຼືບໍ່ມາຫຼາຍ ມີຜູ້ສາວນີ້ບໍ່ມາກໍບໍ່ຮູ້ຄືກັນພີ່ນ້ອງ. ຮັບຊົມຕອນຕໍ່ໄປ. ມື້ນີ້ກໍມື້ກຽມ ມື້ກຽມງານດອງ ຊິເຮັດກິນໝາກຜັກ. ໂອ້ຍ ໝາກຜັກອັນນີ້ຈື່ໄດ້ ໝາກຜັກ ເອີ້ນວ່າໝາກຜັກ. ຕອນນີ້ກຳລັງຊິເຮັດກິນພີ່ນ້ອງເອີຍ ຊິເປັນຈັ່ງໃດ ລົດຊາດແຊບບໍ່ແຊບ. ຊິໃສ່ໝາກຜັກ ແຕ່ ຊິແກງປາ ປານິນ. ເດືອນ 11 12 ໄປບໍ່ຖາມມັນຕຶອັນນັ້ນ. ອັນນີ້ກະຕ້ອງໄດ້ເຮັດພີ່ນ້ອງເອີຍ ຈັກເຂົາວ່າຈັ່ງໃດເນາະ. ກະຄືຮີດເຮົາຕ້ອງມີອັນນີ້ແຫຼະພີ່ນ້ອງ ຕ້ອງໄດ້ຂູດໄມ້ໄລ່ນີ້ເນາະ. ຫຼັງຈາກຂູດແລ້ວເຮົາກະຕ້ອງໄດ້ໃສ່ໄມ້ ໃສ່ໄມ້ແບບນີ້ແຫຼະພີ່ນ້ອງ ສຽບໃສ່ບ່ອນທີ່ວ່າເຮົາສານ. ເຂົາເຈົ້າເຮັດແບບຍາວໆເລີຍເດ້ ນີ້ ເຮັດແບບຍາວໆເລີຍພີ່ນ້ອງ ນີ້ ຕ້ອງໄດ້ສຽບແບບນີ້ແຫຼະ. ມື້ນີ້ກະເປັນມື້ກະກຽມພີ່ນ້ອງເອີຍ ເຮັດຫຼາຍຢ່າງອີ່ຫຼີ. ໂອ້ ຮີດເຮົາກະມັນຫຼາຍອີ່ຫຼີ. ເຂົ້າຕົ້ມພີ່ນ້ອງເອີຍ ນີ້ເຂົ້າຕົ້ມ ເຂົ້າຕົ້ມ ເຮົາຕົ້ມມາລະ ຕົ້ມຖ້າເຄີຍມາມື້ອື່ນ ກະຄືຕົ້ມມື້ນີ້ນະ. ມື້ນີ້ກະເປັນມື້ທີ່ຕົ້ມ ແລະ ມື້ອື່ນກະເຄີຍມາກະຊິໄດ້ຕ້ອນຮັບເຄີຍ ເອົາເຂົ້າຕົ້ມນີ້ແຫຼະມາຕ້ອນຮັບເຄີຍ. ຖ້າບໍ່ມີເຂົ້າຕົ້ມກະບໍ່ໄດ້ ຕ້ອງມີເຂົ້າຕົ້ມ. ນີ້ຢູ່ກະສອບນີ້ຍັງບໍ່ທັນໄດ້ຕົ້ມເບິດພີ່ນ້ອງເອີຍ. ມາເບິ່ງຜູ້ສາວມາຜັດເຂົ້າບໍ່ ຫຼືວ່າສະວິງເຂົ້າພີ່ນ້ອງເອີຍ. ສາວແມວກໍຄືໝູ່ສາວຫັນຕອນນັ້ນແຫຼະ. ສະຫວັດດີສາວແມວ. ສາວແມວເຂີນພີ່ນ້ອງ ເພາະວ່າບໍ່ໄດ້ໄປຫານ້ອງດົນແຫຼະ. ເຈົ້າກໍມາລະຕະບໍ່? ຮະ? ນີ້ລະວິຖີຊີວິດຂອງໝູ່ບ້ານເຮົາພີ່ນ້ອງ. ໜ້າໂນດານະແມວ ໜ້າໂນດາສະເວງຮ້ອຍຫວາ? ປ້າ ບໍ່ເຫັນເຈົ້ານະ. ເຂົ້າຫຍັງ? ຮະ? ເຂົ້າຫຍັງສ່ວນ? ເດີນເຮຍໄທ? ຮະ? ເດີນໄທ? ດອກຢາ ເດີນໄທບໍ່? ປ້າ ພີ່ນ້ອງ ເມັດໃຫຍ່ເດ້ເຂົ້າບ້ານເຮົາ. ຍັງຈັກມື້ສາວຫັນຊິມາ ສາວແມວ? ປະເນີ ມື້ອື່ນພີ່ນ້ອງເອີຍ ປະເນີ. ອັນນີ້ກໍຜູ້ສາວອີກນີ້. ມື້ນີ້ບໍ່ໄດ້ແດດເນາະ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ຖ້າບໍ່ໄດ້ອັນນັ້ນ ຜັດບໍ່ເປັນ ແລ້ວ ແລະ ເຄິ່ງບໍ່ເປັນເລີຍພີ່ນ້ອງເອີຍ. ອັນນີ້ເອົາອອກເນາະ ເປືອກມັນນີ້ເອົາອອກບໍ່? ຫຼັງຈາກເຄິ່ງແລ້ວເຮັດແນວໃດຕໍ່ວະ? ບໍ່ ໜ້າລະມືກປາກ ປາກມັນໜ້າເອົາເລີຍ. ຮະ? ກໍຈ້າ ໂອ້ຍ ລືມແລ້ວພີ່ນ້ອງເອີຍ ລືມຄົນບ້ານເອງແລ້ວ. ຫຼັງຈາກເຄິ່ງແລ້ວກະຊິຕຳມາບໍ່ ຫຼືວ່າຊິເອົາເນາະ ມັນຈຶ່ງໄວ. ມື້ອື່ນແມ່ນຊິໄດ້ເຫັນໜ້າສາວຫັນເລີຍເນາະ ສາວແມວ. ຄິດຮອດບໍ່? ບໍ່ເຫັນໜ້າດົນເນາະ. ແມ່ນ ຄິດຮອດສາວຫັນເພິ່ນວ່າ. ເຮົາກະຄິດຮອດຄືກັນພີ່ນ້ອງ ບໍ່ໄດ້ເຫັນໜ້ານ້ອງດົນລະ ກະບໍ່ຮູ້ໜ້ານ້ອງຊິເປັນຈັ່ງໃດ ຄືເກົ່າບໍ່? ຍັງງາມຄືເກົ່າບໍ່? ເຊື່ອບໍ່? ຮະ? ກໍເພື່ອຊິແລ້ວພໍແຮງ. ມື້ມັນເຄີຍມາຫຼາຍບໍ່ແມວ? ຫຼາຍເນາະ. ໃຜ ເຈົ້າແບບ ອັນນີ້ແມ່ນເຮັດໂກເປີຫວາ? ແລ້ວໂກເປີນີ້ແມ່ນເຮັດຈັກມື້? ຈົນແລ້ວພຸ້ນບໍ່? ປ້າ ພີ່ນ້ອງເອີຍ ຈັກມື້ແລ້ວ ແຕ່ມື້ກຽມນັ້ນຊິຕັ້ງໄງຢູ່? ສີ່ມື້ນີ້ເນາະ. ໂອ້ ພີ່ນ້ອງເອີຍ ສາວຫຍັງອັນນັ້ນນະ? ນັດມືກັນ ຮະ? ເຕີມ ຄົນບ້ານອັນນັ້ນ ບ້ານວົງເນາະ. ຜູ້ສາວເຕີມ ໂອ້ ເປັນສາວເລີຍເດ້. 10 ປີເຕີມ 10 ປີໄໝ? ຮະ? ຈັກປີແຫຼະ? ເລົ່າໄດ້ລະ. ວ້າ ຕຳອັນຫຍັງນີ້? ຕຳເຂົ້າບໍ່? ຮະ? ເພາະວ່າເຂົ້າທີ່ວ່າເຮົາເຄິ່ງກີ້ນີ້ເນາະ ຕ້ອງໄດ້ຕຳອີກເນາະ. ຈຸດນີ້ຄືຈຸດທີ່ວ່າເຮົາຕົ້ມເຂົ້າຕົ້ມພີ່ນ້ອງເອີຍ. ມື້ນີ້ກໍເປັນມື້ກຽມ ມື້ກຽມງານເນາະ ມື້ກຽມງານ. ມື້ນີ້ກໍຕ້ອງໄດ້ຕົ້ມໃຫ້ສຸກພີ່ນ້ອງເອີຍ. ນີ້ເຂົ້າຕົ້ມ ວ້າ ພີ່ນ້ອງ. ອັນນີ້ກໍແມ່ນບໍ່? ອຸ້ຍ ໜ້າປິດອູ້ຍນະ ປ່ອຍ. ຈັ່ງໃດພໍ່ໂຕຍ? ຍັງຈັກມື້ຊິຮອດດອງ? ມື້ອື່ນບໍ່? ມື້ຮື. ໂອ້ ເຄີຍມາແຕ່ໃສ? ຮະ? ບ້ານລະເຢິກ ບ້ານລະເຢິກ. ໂອ້ ເນາະ ມີຜູ້ສາວມານຳເລີຍເນາະ. ມີບໍ່? ນັດແລ້ວບໍ່? ມີແລ້ວພີ່ນ້ອງເອີຍ. ກໍຄືມື້ນີ້ເຮົາກໍຈະໄດ້ກະກຽມເນາະ ແລ້ວມື້ອື່ນກໍຈະໄດ້ຕ້ອນຮັບເຂີຍພີ່ນ້ອງ. ເຂົ້າຕົ້ມກໍຕົ້ມຫຼາຍອີ່ຫຼີພີ່ນ້ອງ. ຕອນນີ້ກໍຍັງບໍ່ທັນໝົດ ຢູ່ໃນເຮືອນກໍຍັງສອບໜຶ່ງ. ແຕ່ວ່າອັນນີ້ກໍຖ້າວ່າສຸກ ອັນນີ້ກໍຊິໄດ້ເອົາເຂົ້າຕົ້ມຢູ່ເຮືອນມາຕົ້ມຕໍ່. ໂອ້ ພີ່ນ້ອງເອີຍ ໄກ່ກະໂຕໜຶ່ງກະ 60 ພັນ ໄກ່ສາມໂຕ 65 ພັນ ພີ່ນ້ອງເອີຍ. ເພາະວ່າມັນແພງຊ່ວງນີ້ ອີ່ຫຍັງກະແພງໝົດພີ່ນ້ອງເອີຍ. ຊິເຮັດກິນໃຫ້ສູ່ໄທຄູເຮົາມາເຮັດກິນນີ້ແຫຼະ ມາເຮັດຊ່ວຍງານດອງນີ້ແຫຼະ. ໂອ້ ເຂົ້າອີ່ຫຍັງນີ້ປ້າ? ເຂົ້າໄຮ່ບໍ່? ເຂົ້າໄຮ່. ເມັດໃຫຍ່ດີນີ້ ແຊບໆ ພີ່ນ້ອງເອີຍ. ເຂົ້າໄຮ່ບ້ານເຮົາບໍ່ມີ ບໍ່ມີຢູ່ໃສ ມີແຕ່ບ້ານເຮົາ. ເພາະວ່າບ້ານອື່ນເຂົາເຈົ້າບໍ່ໄດ້ປູກ ແຕ່ວ່າເຮົາຍັງເຮັດໄຮ່ຄືເກົ່າ. ກຳລັງເຮັດກິນພີ່ນ້ອງ ກຳລັງຊິເຮັດຕົ້ມໄກ່. ມາພີ່ນ້ອງເອີຍ ຕອນນີ້ກະຊິໄດ້ໄປຫາຜັກນຳສາວໆ ເພາະວ່າເຮົາກະຊ່ວຍວຽກງານດອງຫັ້ນແຫຼະ ກະຄືເຮົາຊິໄປເອົາຜັກເນາະ. ຊິໄປເອົາຜັກຫຍັງຊະແມວ? ບັກລະເງງ ຈະໄດ້ລະ ບັກລະເງງ ພາສາລາວ ບັດຜັກອີຕິວເນາະ ຜັກອີຕິວ ໄປເອົາກິນກັບຫຍັງ? ຊິກິນກັບຫຍັງຜັກຫັ້ນນະ? ກະລຽບ ພໍຊິກິນກັບລາບພີ່ນ້ອງ ເພາະວ່າກະເກັບຜັກຕາມທຳມະຊາດນີ້ແຫຼະພີ່ນ້ອງ. ຜັກອັນນີ້ເຂົາກໍກິນເດ້ນີ້ ນັ້ນນະ ບັດອັນນະ. ປ້າ ຄືມາໄກແທ້ເນາະ. ມີຜັກອັນນັ້ນຄັກ ຜັກອັນນັ້ນ ຜັກກະໂດນນັ້ນ ບັດອີ່ຫຍັງກໍເອີ້ນ ນີ້ຜັກອັນນີ້ແຫຼະພີ່ນ້ອງເອີຍ ກົກຕີວນັ້ນແຫຼະ ໄປຫາຍອດມັນທີ່ວ່າມັນອ່ອນໆ ພີ່ນ້ອງ. ໃສ? ເອີຍ ຕາໜ່າງມັນເນາະ ຢູ່ໃສ? ໄປນຳສອງສາວພີ່ນ້ອງ ນອນຢູ່ປ່າບໍ່ ກະຈະ ບໍ່ ເວລາຈະລົງຜູ້ບ່າວ ມັນຈະໄປນອນຢູ່ປ່ານີ້ບໍ່? ບໍ່ ຍັງໄປບາເລີຍບໍ່? ເຄີຍໄປບາເລີຍ ເຄີຍໄປນອນໄຮ່ເນາະ. ຜັກອັນນີ້ນະ ໄປເກັບນະ. ກຳລັງເກັບຜັກຕິວພີ່ນ້ອງ ຜັກອີຕິວ ຜັກຕິວກໍພາສາເຮົາເອີ້ນວ່າບັດລະເງງພີ່ນ້ອງເອີຍ. ປ້າ ງາມອີ່ຫຼີເນາະ ງາມອີ່ຫຼີກົກນັ້ນເນາະ. ແນວໃດເຈົ້າເຮັດກໍ ເຮັດກູເປີນີ້ແມ່ນຈົນໝົດອັນນ່າ ໝົດງານບໍ່ ຈຶ່ງໄດ້ເຊົານະ? ເຂົາຈ້າງບໍ່ເຮັດນີ້ນະ? ມັນຈ້າງບໍ່? ຈ້າງ. ເຂົາຈ້າງບໍ່? ເທົ່າໃດເຂົາຈ້າງ? ຮະ? ບໍ່ຮູ້. ໄດ້ບໍ່ຄົນລະ 50 ຫຼືວ່າແບບໄປຊ່ວຍພີ່ນ້ອງບໍ່ແມວ? ຈ້າງເອົາບໍ່? ເຂົາຈ້າງ ຫຼືວ່າໄປຊ່ວຍພີ່ນ້ອງ? ອໍ ເງິນມາແຕ່ເຄີຍໃຫ້ເນາະ ໃຫ້ເທົ່າໃດກໍເອົາສ່ຳນັ້ນເນາະ. ອໍ ກໍຄືພີ່ນ້ອງນີ້ກໍຊ່ວຍແດ່ເນາະ. ມື້ອື່ນແມ່ນເຄີຍມາຈັກໂມງ? ບໍ່ຮູ້ ບໍ່ກະຈະ. ຮະ? ປໍ ເບິ່ງນັ້ນນະງາມ ເບິ່ງນັ້ນນະງາມ. ມື້ອື່ນກໍຊິໄດ້ພໍ້ສາວຫັນແດ່ເນາະແມວເນາະ. ດົນແລ້ວບໍ່ໄດ້ພໍ້ໜ້າສາວນັ້ນ ສາວຫັນ. ໂຕອ່ອນໂຕແຂງກໍເອົາໝົດແຫຼະພີ່ນ້ອງ ເພາະວ່າໃຫ້ເຄີຍກິນມື້ອື່ນ ຖ້າກິນບໍ່ໝົດມັນເຕະເມືອເຮືອນເນາະ ໄປຫາບັກເມື່ອຍໆເນາະ. ໃຫ້ເຄີຍກິນມື້ອື່ນເນາະ. ຍາຍຢູ່ໃສບັດນີ້? ຮະ? ຢູ່ເລີຍ ໄປ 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 ໄປ. ໄດ້ແລ້ວ ໄດ້ແລ້ວ ໄດ້ຄາບໜຶ່ງແລ້ວເນາະ ໄດ້ຄາບໜຶ່ງແລ້ວ. ຜັກອື່ນກໍບໍ່ໄດ້ເອົາບໍ່? ເອົາແຕ່ຜັກອີຕິວນີ້ບໍ່? ເອົາໄໝ? ຮະ? ແມວ ຜັກອື່ນບໍ່ເອົາບໍ່? ຮະ? ຕົວອື່ນກໍເອົາບໍ່ ຫຼືວ່າຊິເອົາແຕ່ຜັກອັນນີ້ນະ? ນີ້ຕ້ອງໄດ້ລອດອັນນີ້ຮົ້ວອີກພີ່ນ້ອງເອີຍ ເພາະວ່າເຂົາເຈົ້າເຮັດຮົ້ວໄວ້ຢູ່ໃນສວນ ເຂົາລັກເອົາໂລດ. ອັນນີ້ຈັກຜັກອີ່ຫຍັງພີ່ນ້ອງເອີຍ. ນີ້ເອົາແຕ່ຍອດໆມັນງາມໆນີ້ເຂົາເອົາ. ມື້ອື່ນໄດ້ຜ່ອນລຳວົງບໍ່ມື້ອື່ນ? ຮະ ບໍ່ມີຕູ້ເນາະ. ຄັນມີຕູ້ກໍຜ່ອນແດ່ເນາະ. ຢ້ານວ່າຜູ້ບ່າວມາແຕ່ບ້ານ ບ້ານຫຍັງ? ວິນເດີ ວິລະເຢິກເນາະ. ຢ້ານວ່າມີຜູ້ບ່າວຫຼໍ່ໆເນາະແຖວນັ້ນ. ລາວກໍບໍ່ສົນ ເຂົາບໍ່ສົນ. ແມ່ນບໍ່? ກໍບໍ່ສົນ ບໍ່ສົນນັ້ນໄດ້ ໝູ່ເຮົາໄປພຸ້ນແລ້ວ. ສາວຫັນຈົນວ່າຫຼົງໄປພຸ້ນແລ້ວ ຍັງວ່າບໍ່ຫຼົງ ບໍ່ສົນອີກ. ພໍເນາະ. ແກະເບຍແນະ ໂບລ ແກະເບຍ ບໍ່ເມົາດອກ. ຕັດເອົາບໍ່? ເຂົາໃຫ້ເນາະ. ບໍ່ ຕັດແບບປາຍໆມັນດີ. ໂອ້ ງາມອີ່ຫຼີພີ່ນ້ອງເອີຍ ສີແດງໆ. ເຕີບກັນນຳໄປ ນັ້ນໃກ້ໆກໍເຊົາໆລະໂບລະ. ຜັກອີຕິວສີແດງ. ດອງຢູ່ບ້ານເຮົານີ້ຍັງຈັກດອງບໍ່ແມວ? ບໍ່ຈະ ນຳຊິດອງໄວ້ເລີຍ. ປວດ ເອີ ປວດໜ້ອຍ ໜ້ອຍເຂົາບໍ່ໄດ້ເຮັດເດ້ຕິປີນີ້ ແລ້ວເພິ່ນຕະຕິປີ ເຂົາບໍ່ເຮັດປີນີ້ໜ້ອຍ. ຈັກນຳພໍ່ນ້ອຍວ່າບໍ່ໄດ້ເຮັດປີນີ້ ເຮັດປີໜ້າອີກ ໄປຕາມມາແລນ. ຕາຍ. ຕອນນີ້ກະໄປເກັບຜັກກະຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າເຮົາກະຊິໄດ້ໄປຊ່ວຍວຽກຢູ່ເຮືອນອີກ.